ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກະໄດ້ນຳພາ FC ມາຫາສາວໂສດ ກະມາອັບເດດຄືນເນາະທຸກຄົນ ວ່າມີຄົນຖືກມົກຖືກໃຈແລ້ວບໍ່ ຫຼືວ່າຈັ່ງໃດເນາະ ກະຄືມາຖາມຄືນໃຫ້ FC ໄດ້ເບິ່ງໄດ້ຟັງ ແລ້ວກະມີ FC ກະຖາມກັນເຂົ້າມາເນາະ ວ່າຖ້າເປັນແບບນັ້ນແບບນີ້ ເພິ່ນຮັບໄດ້ບໍ່ເນາະ. ມື້ນີ້ແມ່ສົມຫວັງກະຊິມາຖາມ ຫຼືວ່າເປັນສະພານໃຫ້ FC ເນາະ ມາຟັງຄຳຕອບຈາກປາກສາວໂສດເພິ່ນເອງ. ແຕ່ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຖ້າວ່າ FC ທ່ານໃດຢາກປຶກສາ ຫຼືວ່າຢາກຂໍຄຳແນະນຳ ກໍທັກລາຍເຂົ້າມາຂໍຄຳປຶກສາໄດ້ເນາະທຸກຄົນ. ລາຍແມ່ສົມຫວັງກໍຊິປະໄວ້ຢູ່ໃນຄລິບຫັ້ນແຫຼະ ໂດຍ ທັກມາໄດ້ ທັກມາປຶກສາໄດ້ ຫຼືວ່າຢາກໄດ້ເຟສ ຢາກໄດ້ລາຍຜູ້ສາວ ກໍທັກເຂົ້າມາໃນຫັ້ນ ແລ້ວແມ່ສົມຫວັງກໍຊິສົ່ງໃຫ້ເນາະ. ນອກຈາກຂໍເຟສຂໍລາຍແລ້ວ ຢາກປຶກສາ ຢາກໂອ້ຢາກລົມກ່ຽວກັບເລື່ອງອື່ນ ກະຖ້າວ່າແມ່ສົມຫວັງໃຫ້ຄຳປຶກສາໄດ້ ກະແມ່ສົມຫວັງກະຊິຕອບເນາະ ຊິໃຫ້ຄຳປຶກສາເນາະທຸກຄົນ. ສະຫຼຸບລວມແລ້ວກະຄື ມື້ນີ້ກະມາຟັງຄຳຕອບຈາກປາກສາວໂສດເພິ່ນພ້ອມໆກັນເນາະທຸກຄົນ. ໂດຍ ແລະກະທີ່ສຳຄັນກະຕ້ອງກາບຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ຮັ່ງໃຫ້ມີ ເຮັງໆລວຍໆເນາະ ສາທຸ. ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍໄປໂອ້ໄປລົມກັບສາວໂສດເພິ່ນ ໄປຟັງພ້ອມໆກັນເລີຍເນາະທຸກຄົນ. ໂດຍ ສະບາຍດີ. ມື້ນີ້ກໍມາຫາສາວເພິ່ນອີກຄືເກົ່າເນາະ. ເປັນຈັ່ງໃດຫຼັງຈາກເປີດໃຈໄປ ມີໜຸ່ມໆທັກມາຢູ່ບໍ່? ບໍ່ມີ. ຍັງບໍ່ມີເນາະ ເພາະວ່າທາງຂ້ອຍກໍຍັງບໍ່ໄດ້ເອົາລາຍເມືອ. ມີຢູ່ຄົນຂໍກໍບໍ່ມີລາຍເນາະ. ຕັ້ງແລ້ວບໍ່ ຫຼືວ່າແນວໃດ? ຕັ້ງແລ້ວ ໄປຕັ້ງແລ້ວ. ແມ່ນທີ່ວ່າເຈົ້າໃຫ້ຫັ້ນ ເຮົາອັນນັ້ນເຂົ້າໄປແລ້ວ ເຮົາຄົ້ນຫາບໍ່ເຫັນ. ເຮົາຄົ້ນ ຂຽນເຂົ້າໄປແລ້ວມັນຫາບໍ່ເຫັນ. ວ່າແຕ່ຂອງເພິ່ນຊິຫາບໍ່ເຫັນ ແຕ່ແມ່ນຂອງຕົວເອງເນາະ ຫາບໍ່ເຫັນເນາະ. ເຮົາກໍຫາ ເຮົາຫາເຈົ້າແລ້ວບໍ່ເຫັນ. ເຮົາຂຽນເຂົ້າໄປແລ້ວ ແຕ່ມັນບໍ່ເຫັນ ມັນມີແຕ່ຄົນອື່ນ ບໍ່ມີເຈົ້າເລີຍ. ເຮົາຊິບອກອັນ ຖ້າບຸນຂຽນຫຼືວ່າບອກເຈົ້າແນ່ວ່າ ມີ FC ເພິ່ນຂໍມາສອງສາມຄົນນີ້ແຫຼະ. ຍັງບໍ່ທັນໄດ້ມີລາຍວ່າ. ເພິ່ນກໍທັນໄດ້ໄປຕັ້ງວ່າ ມື້ນີ້ກໍພໍດີຊິມາເອົາລາຍເມືອມ້ຽນເລີຍ. ໂດຍ. ແລ້ວມີຄົນຂອງໃຈແລ້ວບໍ່? ຍັງຢູ່. ຍັງ. ຖືວ່າຍັງໂສດຄືເກົ່າເນາະ. ໂດຍ. ຜູ້ເຂົ້າໃໝ່ເຂົ້າເກົ່າກໍມີສິດເທົ່າທຽມກັນເນາະ. ໂດຍ. ລໍໂທລະສັບມັນຄືງຽບແທ້ວ່າແຫຼະເນາະ ແຕ່ແມ່ນຍັງບໍ່ມີໃຜທັກຫາເລີຍ. ກິນເຂົ້າກິນນ້ຳແລ້ວມື້ນີ້? ໂດຍ. ກິນເຂົ້າກັບຫຍັງມື້ນີ້? ແກງໜໍ່ໄມ້. ແກງໜໍ່ໄມ້. ຊື້ບໍ່ ຫຼືວ່າໄປຫາ? ໄປຫາ ແມ່ລາວໄປຫາ. ແຖວນີ້ກໍມີຫ້ວຍໃກ້ບໍ່ ຫຼືວ່າແນວໃດ? ມີ ມີໃກ້ໆ ໃນຫ້ອງ. ກໍໜໍ່ໄມ້ ໜໍ່ໄມ້ບົງ. ໜໍ່ໄມ້ບົງ. ແຊບເດ້ ໜໍ່ໄມ້ບົງມັນກອບ. ຄັນໜໍ່ໄມ້ລ້ຽງນ້ອງ ອັນຄືໜໍ່ໄມ້ໄຜບ້ານນະ ມັນຢາກຫຍາບໆເນາະ. ແມ່ນ. ຄັນໜໍ່ໄມ້ບົງນີ້ແຊບຢູ່. ກິນເຂົ້າທ່ຽງແກງໜໍ່ໄມ້ ໂອ້ ແຊບແຫຼະ ອາຫານພື້ນບ້ານເຮົາ. ກິນປະຈຳເລີຍເດ້ນະ. ເພິ່ນກໍມາເຝົ້າພວກເຈົ້າຢູ່ ບໍ່ໄດ້ໄປແບບໂລກ້າຮັບຈ້າງອີ່ຫຍັງບໍ່? ຍັງບໍ່ໄດ້ໄປຕິ ແຖວໃກ້ຍັງບໍ່ມີຄົນດຳບໍ່? ແມ່ນ ແຖວບາງ ເອົາ ແຖວນີ້ເຂົາເຈົ້າຫວ່ານເອົາຫຼາຍ ກໍເລີຍຕົກງານ. ເຂົາຫວ່ານແບບເຂົາວ່າບໍ່ມີຄົນເຮັດແລ້ວເຂົາຫວ່ານເອົາ ຫວ່ານປະເລີຍ. ປົກກະຕິນີ້ກໍໄປຢູ່ບໍ່? ຊຸມເຈົ້າກໍໄປຫາຮັບຈ້າງຢູ່ບໍ່? ໄປແຕ່ລະປີໄປ ແບບປີນີ້ຍັງບໍ່ມີຄົນມາຫາ ແບບໄປລູກຄ້າ. ຄຳນັ້ນແມ່ນເຂົາມາບອກນະເນາະ. ແມ່ນ ແຕ່ລະປີເຂົາຊິມາເອີ້ນຫາອີ່ແມ່ ອີ່ແມ່ລູກຄ້າປະຈຳເຂົາເຈົ້າເດ້. ລູກຄ້ານະເນາະ. ແມ່ນ ຖ້າຜູ້ໃດຈ້າງລູກຄ້ານີ້ແມ່ນມາຫາລາວ. ແຕ່ຄັນວ່າອັນມີ FC ເພິ່ນມັກເພິ່ນຮັກນີ້ກະຄຸຍເບິ່ງກ່ອນບໍ່ ຈັ່ງປິດໃຈ ຫຼືວ່າແນວໃດ? ໂດຍ ກໍຄຸຍກັນໄປກ່ອນ. ຢາກຄຸຍເບິ່ງກ່ອນເນາະ. ໂດຍ. ຄັນນິໄສໃຈຄໍເຂົ້າກັນໄດ້ກໍຈັ່ງໂອເຄເນາະ. ໂດຍ. ເຂົ້າມາຊຸມສີ່ຊຸມຫ້າແລ້ວປິດໃຈໄປແລ້ວບັດນັ້ນແຫຼະເນາະ. ນີ້ໄງ. ອັນຜູ້ບ່າວແຖວບ້ານນີ້ກໍບໍ່ມີບໍ່ມາຈີບ? ແຖວບ້ານມັນກະຮູ້ຈັກນິໄສໃຈຄໍກັນຄືວ່າ. ບໍ່ຢາກປານໃດເນາະ. ທາງເຈົ້ານີ້ກະ ອັນຜົວກ່ອນນັ້ນກໍບໍ່ແມ່ນຄົນໃນບ້ານນີ້ ບ້ານອື່ນ. ແມ່ນ ຄົນບ້ານອື່ນ. ຢູ່ບ້ານໃກ້ກັນມັນຮູ້ຈັກກັນດີເນາະ. ແມ່ນ ບັດເອົາ ບັດຢູ່ໄກກັນກະຮູ້ຈັກນິໄສໃຈຄໍກັນ ກະແບບເອົາກັນ ຈັ່ງຢູ່ນຳກັນໄປ ຈັ່ງເລີ່ມເຂົ້າໃຈ ເລີ່ມຮູ້ຈັກກັນ ນິໄສໃຈຄໍ. ບໍ່ຄືບ້ານຕົວເອງ ບ້ານຕົວເອງກະຮູ້ຈັກກັນເບິດ ຄົນອ້ອມແອ້ມແຖວນີ້ ເປັນແນວໃດແນວໃດ. ຢ່າລະບໍ່ບ່ອນເຮັດງານ? ຍັງ. ຍັງບໍ່ທັນຢ່າ. ເດືອນເທົ່າໃດເຈົ້າໄປເຮັດ? ລ້ານຫ້າ. ເອີ ລ້ານຫ້າ ກິນເຂົ້າຢູ່ນຳເພິ່ນບໍ່? ແມ່ນ ກິນຕອນເຊົ້າ ຕອນທ່ຽງ. ເຊົ້າທ່ຽງ. ແມ່ນ. ງານຫຍັງຈະເຮັດນະ? ມັນເປັນຮ້ານຂາຍເຄື່ອງສົ່ງ. ຂາຍເຄື່ອງສົ່ງ ເຂົ້າຕົ້ມຂະໜົມນີ້ບໍ່? ແມ່ນ. ເອີ ກະແບບເປັນເສັ້ນກະປຽກ ເສັ້ນອີ່ຫຍັງ ເປັນເພີບ ມີແຕ່ເຄື່ອງ ມັນມີເບິດນະ ແບບຄົນແຖວຕະຫຼາດມີແຕ່ສັ່ງນຳລາວ ແລ້ວກໍໄປສົ່ງ. ອາຫານແຫ້ງນະເນາະ. ແມ່ນ. ແລະບໍ່ໄດ້ແບບອັນ ແຕ່ກີ້ໄດ້ເຄີຍ ກ່ອນທັນໄດ້ເອົາຜົວນີ້ກໍເຄີຍຢູ່ບໍ່ ຂາຍເຄື່ອງຂາຍຫຍັງໄປຊັ້ນກະ? ເຄີຍໄປຫາເງິນເມືອງໄທເມືອງທິວບໍ່? ໄປເຮັດງານຢູ່ໄທກໍມີແຕ່ໄປກັບລາວ. ເອີ. ແຕ່ວ່າແຕ່ຕອນຍັງບໍ່ທັນໄດ້ເອົາກັນນະ ເຮົາໄປຂາຍເຄື່ອງ ໄປຫຼອກຂາຍເຄື່ອງ. ຂາຍເຄື່ອງແບບໃດ? ຂາຍແບບອັນ ໄປເອົາຂະໜົມ ເຂົ້າປຸ້ນຢູ່ຕະຫຼາດ ແຕ່ເຂົາຂາຍສົ່ງໃຫ້ ແລ້ວກໍໄປເລາະຂາຍ ໃສ່ລົດຈັກໄປເລາະຂາຍ. ໃສ່ລົດຈັກ ໃສ່ກະຕ່ານະ. ແມ່ນ. ເອີ ເຄີຍຂາຍເຈົ້າກໍແບບນັ້ນກະ? ເຄີຍໄປກັບເອື້ອຍແຕ່ກີ້. ແຖວບ້ານໄອ້ ແຖວພວກເຂດອັນແທ່ງເຫຼັກ 10. ເລາະໄກເຕີບເນາະ. ໄປບາງເທື່ອກໍມື້ໃດແບບບໍ່ຄ່ອຍໄດ້ຂາຍແດ່ ກໍ 3-4 ໂມງແລງພຸ້ນແຫຼະຈັ່ງຮອດເຮືອນ. ເພື່ອກັບມາ ໄປເລື້ອຍໆ ໄປຈົນເບິດ. ຕອນເຊົ້າໄປແຕ່ເຊົ້າບໍ່ ເດິກບໍ່? ໄປຕັ້ງແຕ່ 4 ໂມງ 5 ໂມງ ໄປລັດໄປເອົາເຄື່ອງແຕ່ເຊົ້າ. ເອົາເຄື່ອງນຳແມ່ຄ້າຢູ່ຕະຫຼາດນະ? ແມ່ນ. ມື້ໜຶ່ງນີ້ໄດ້ກຳໄລຫຼາຍເຕີບບໍ່? ແຕ່ກີ້ຫາ ພໍແຕ່ກຳໄລມັນກໍໄດ້ແຫຼະ ປະມານ 200,000 ປາຍ 300,000. ຖ້າເຮົາເຄື່ອງຫຼາຍປະມານ 500,000 400,000 500,000 600,000 ບາງເທື່ອກໍ ລົດຈັກນີ້ຖືວ່າຫ້າມລົ້ມແນ່ເນາະ. ຄັນລົ້ມນີ້ແຕກ. ກໍມີແຕ່ບາງເທື່ອລົ້ມ. ມີບໍ່? ບາງເທື່ອຝົນຕົກແລ້ວກໍພະລະມັນມືດ. ເຄື່ອງບໍ່ເສຍຫາຍບໍ່? ບາງເທື່ອກໍບາງອັນກໍແຕກ ບາງອັນກໍແຕກໄປ. ເອົາມາກິນແຫຼະເນາະ. ເອີ ສູ້ຊົນຊີວິດຂະໜາດເລີຍ. ຖືວ່າເຟສລາຍເພິ່ນກໍຕັ້ງແລ້ວເນາະ ຖ້າວ່າ FC ທ່ານໃດສົນໃຈກໍທັກເຂົ້າມາເອົາໄດ້ເນາະ. ເພິ່ນ ສົມມຸດວ່າເພິ່ນເປັນພໍ່ຮ້າງນາງໝ້າຍນີ້ກໍຮັບໄດ້ບໍ່? ໄດ້. ມີລູກຕິດລູກຫຍັງກໍຮັບໄດ້ເນາະ. ໂດຍ. ຖາມເພື່ອເມຍ. ໂດຍ. ແລະສະເປັກທີ່ເຈົ້າມັກນີ້ແບບໃດ? ແບບເພື່ອນແລ້ວບໍ່ມີສະເປັກ. ບໍ່ມີສະເປັກ. ເອີ ແບບໃດກໍໄດ້ ຖ້າວ່າເຮົາຄຸຍກັນແລ້ວເຂົ້າໃຈກັນຫັ້ນນະ ແບບເວົ້າເຂົ້າໃຈກັນ ແບບຄຸຍກັນລົມກັນໄດ້ແລ້ວ. ຢ້ານວ່າຕ້ອງມັກແຕ່ຄົນຫຼໍ່ໆ ອີ່ຫຍັງປະມານນີ້ ບໍ່ແມ່ນເນາະ. ບໍ່. ແລະອາຊີບການງານເດ້ຊະ ມັກແບບໃດກະວ່າ? ໃດກໍໄດ້ ກໍຄົນ ຊາວໄຮ່ຊາວນາຄືເຮົາທຳມະດານີ້ກໍໄດ້. ຂໍພຽງຮູ້ຈັກທຳມາຫາກິນເນາະ. ແມ່ນ. ຮັກລູກຮັກເມຍແລ້ວກໍພໍ. ແມ່ນ. ຖ້າວ່າຄຸຍກັນແລ້ວນີ້ ເຫິງບໍ່ຈັ່ງພ້ອມສະຫຼະໂສດ? ກະ ຈັກວ່າ ກະຄຸຍກັນໄປ ຄຸຍກັນໄປເບິ່ງກ່ອນຫັ້ນນະ. ເຈົ້າເຂົ້າດ້າຍເຂົ້າເຂັມພຸ້ນແຫຼະເນາະ. ຮູ້ນິໄສໃຈຄໍກັນພຸ້ນແຫຼະເນາະ. ແມ່ນ. ມີຄົນຊວນເຮົາໄປເຮັດວຽກຢູ່ຝັ່ງໄທ ກະຊິໄປບໍ່? ສົມມຸດມີຄົນຫາງານໃຫ້. ໄປ ຖ້າມີງານຢູ່ພຸ້ນ ແບບມີໝູ່ຊວນໄປເຮັດງານຢູ່ພຸ້ນນຳກະໄປ. ໃນໃຈຢາກເຮັດງານຫຍັງ? ງານຫຍັງກະໄດ້ ໄປຮອດພຸ້ນ. ຂາຍກັບພຸ້ງກັບເຂົ້າຫຍັງກະໄດ້ເບິດ. ໃນຮ້ານອາຫານກະໄດ້ບໍ່? ຮ້ານອາຫານກະໄດ້. ຢາກໄດ້ເງິນເດືອນປະມານຈັກໝື່ນ? ເຂົາວ່າປະມານຢູ່ພຸ້ນເງິນເດືອນເຂົາກະຂັ້ນຕ່ຳກະ 9000 8000 9000. ໃນໃຈເຈົ້ານີ້ຢາກໄດ້ຈັກພັນກະ ຫຼືວ່າຢາກໄດ້ຈັກໝື່ນ? ກະປະມານນັ້ນແຫຼະ ຖ້າວ່າໃນໃຈກະນຳເຂົາຈ້າງ ເຂົາວ່າສ່ຳນັ້ນບໍ່ຂາດຄ່າແຮງຢູ່ພຸ້ນ ເຮົາກະບໍ່ຮູ້ ຍັງບໍ່ເຄີຍໄປຢູ່ແບບໃນໂຕເມືອງອີ່ຫຼີ. ແຕ່ວ່າຄ່າແຮງຂັ້ນຕ່ຳເຂົາໄປຢູ່ພຸ້ນກະ 300. ລາຍຈ່າຍເຮົາແຕ່ລະເດືອນຫຼາຍບໍ່? ຢູ່ບ້ານນີ້ບໍ່? ແມ່ນ ເຮົາຢູ່ປັດຈຸບັນນີ້. ກະແຕ່ລະເດືອນມາກະມີແຕ່ຈ່າຍຄ່າໄຟ. ໄລ່ຊື້ເຂົ້າຊື້ນ້ຳກະແບບບາງທີກະເຮົາກະບໍ່ໄດ້ຊື້ບາດດຽວ ຊື້ເທື່ອລະໜ້ອຍ. ກະບໍ່ຫຼາຍປານໃດ. ເບິດປະມານຈັກພັນ ຄ່າໃຊ້ຈ່າຍ? ເດືອນໜຶ່ງເທົ່າໃດ? ປະມານລ້ານໜຶ່ງບໍ່ຮອດຊ້ຳບໍ່ຈັກ. ເອີ ແຕ່ຄືປະຢັດແທ້. ເພາະວ່າຂອງຢູ່ຂອງກິນບາງທີເຮົາກະໄປຫາເດ້. ໜໍ່ມົງໜໍ່ໄມ້. ບໍ່ຄ່ອຍຊື້ປານໃດ. ຖ້າມີຄົນທີ່ວ່າເພິ່ນພ້ອມດູແລເຮົາເນາະ ແບບວ່າຢາກຊ່ວຍເຫຼືອໃນແຕ່ລະເດືອນ ແຕ່ລະເດືອນຈັ່ງຊີ້ນະ ແບບ ຖ້າວ່າຄຸຍກັນແລ້ວມັນຕົກລົງກັນໄດ້ປະມານນີ້ ເຈົ້າຄິດວ່າຊິແບບຊື່ສັດກັບເພິ່ນໄດ້ບໍ່? ໄດ້. ອີກຢ່າງນີ້ວຽກງານເຮົາກະແບບຄຸຍໄດ້ຕະຫຼອດເນາະ ໂທລະສັບກະ. ໂດຍ. ຄັນຄຸຍຫຼາຍເກີນໄປກະມັກຢູ່ບໍ່ເລີຍ ຫຼືວ່າຕ້ອງຄຸຍເປັນຊ່ວງເອົາ? ກະຄຸຍເປັນຊ່ວງກະໄດ້ ຖ້າວ່າມັນກະແລ້ວແຕ່ວ່າເພິ່ນວ່າງຕອນໃດຫັ້ນນະ ບາງເທື່ອເຮົາ ເພິ່ນວ່າງແຕ່ເຮົາບໍ່ວ່າງຫັ້ນນະ ບາງທີເຮົາກະເຮັດຫັ້ນເຮັດນີ້ ໜຶ້ງເຂົ້າໜຶ້ງນ້ຳບາງທີເນາະ. ຄ່າໃຊ້ຈ່າຍເພິ່ນກະບໍ່ຄ່ອຍຫຼາຍເນາະ ເຮົາບໍ່ຊ່າງເນາະ ມື້ໜ້າມື້ໃນ ຄ່າຟືນຄ່າໄຟກະຖືວ່າຂຶ້ນທຸກມື້ທຸກມື້. ແມ່ນ ຈາກທີ່ວ່າແຕ່ກີ້ບໍ່ຮອດອັນນັ້ນຊ້ຳ ປະມານ 50-60. ບັດດຽວນີ້ເດືອນນີ້ຍັງບໍ່ທັນໄດ້ອັນນັ້ນ ອັນເຫັນບິນແລ້ວວ່າ 90 ປາຍພັນ. ການໃຊ້ໄຟກະຄືເກົ່າ ແຕ່ວ່າ ຫຼືວ່າເຂົາປັບໄຟຂຶ້ນ ປັບຄ່າໄຟຂຶ້ນບໍ່ ໃຜກະເວົ້າຫຼາຍຄົນ. ຈາກທີ່ວ່າຄົນບໍ່ຮອດແສນກະຍັງຮອດແສນ. ຢູ່ເຮືອນແບບໃຊ້ແຕ່ພັດລົມບໍ່ ຫຼືວ່າອີ່ຫຍັງ? ແມ່ນ ມີແຕ່ພັດລົມກັບຕູ້ເຢັນໜ່ວຍດຽວ. ມັນບໍ່ໄດ້ມີຫຍັງຫຼາຍ ກັບໄດນ້ຳຫັ້ນແຫຼະ. ມັນເບິດເທົ່ານັ້ນ. ເປີດໄຟກາງຄືນ. ໂທລະທັດນີ້ແລ້ວເລີຍ ບໍ່ໄດ້ເບິ່ງເລີຍ. ໂທລະທັດກະມີແຕ່ອີ່ພໍ່. ລາວເບິ່ງບໍ່? ລາວເບິ່ງໂທລະທັດໜ່ວຍດຽວ ລາວວ່າຈະເບິ່ງໂທລະສັບ. ໂດຍ ຢ້ານວ່າເບິດຍຸກແລ້ວບໍ່ເບິ່ງນະ. ພໍ່ເດ້ ລາວຍັງເບິ່ງຢູ່. ເພິ່ນບໍ່ມັກຫຼິ້ນໂທລະສັບຄືລຸ້ນເຮົາ. ໂອເຄເນາະທຸກຄົນ ມື້ນີ້ກະມາຫາຢ້ຽມຢາມອັບເດດເພິ່ນຊື່ໆ ມາຫຼິ້ນນຳເນາະ. ມື້ນີ້ຄືແວະມາຫຼິ້ນນຳຊື່ໆ ມື້ນີ້ບໍ່ມີແນວມາໃຫ້ເລີຍ. ໂດຍ. ໂດຍ ແວະມາຫຼິ້ນນຳ ມາທັກທາຍ ແລ້ວກະມາເອົາລາຍພ້ອມ. ໂດຍ. ກະໂອເຄຊະເນາະ. ໂດຍ. ໄວ້ສາວເພິ່ນໄປພັກຜ່ອນກ່ອນເນາະທຸກຄົນ ໄວ້ພໍ້ກັນໃໝ່ອີກເທື່ອໜ້າເນາະ. ໂດຍ. ສະບາຍດີ. ໂດຍ. ກະເປັນຈັ່ງໃດເນາະທຸກຄົນ ຫຼັງຈາກທີ່ໄດ້ໂອ້ໄດ້ລົມກັບສາວໂສດເພິ່ນເປັນທີ່ຮຽບຮ້ອຍແລ້ວເນາະ ກະຫວັງວ່າຊິຖືກມົກຖືກໃຈບໍ່ຫຼາຍກໍໜ້ອຍເນາະ. ຖ້າວ່າຄຳເວົ້າຄຳຈາໃດເວົ້າບໍ່ມ່ວນ ເວົ້າບໍ່ຄ່ອງເນາະ ກະຕ້ອງກາບຂໍໂທດຂໍອະໄພເດີທຸກຄົນເດີ. ໂດຍ ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ. ກະມາຮອດໝ່ອງນີ້ກະຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ ກະຊິໄດ້ຂໍຕົວກັບບ້ານ. ຝົນ ມືດຟ້າມືດຝົນກໍກຳລັງຊິມາເນາະ. ກັບເມືອຮອດເຮືອນກ່ອນ ຂອງໃຜຈຶ່ງຕົກ. ຝົນບໍ່ໄດ້ຕົກມານີ້ກໍຫຼາຍມື້ແລ້ວເນາະທຸກຄົນ ປະມານເປັນທິດແລ້ວແຫຼະ ຫຼືວ່າຈະເຂົ້າທິດກວ່າໆ ຈົນຈະເກືອບສອງແລ້ວແຫຼະ. ມື້ນີ້ຊົງຊິຕົກ ຮ້ອນອ້າວ ເຫັດກໍອອກຫຼາຍໆ ທຸກຄົນເອີຍ. ເຫັດລະໂງກ ເຫັດລະໂງກຂາວ ເຫັດລະໂງກເຫຼືອງ ອອກຫຼາຍເນາະ. ກໍໂອເຄ ຊິໄດ້ຂໍຕົວລາກັບບ້ານກ່ອນ ໄວ້ພໍ້ກັນໃໝ່ອີກໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.